ພາປະຊາຊົນແຂວງຈຳປາສັກ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະພາປະຊາຊົນແຂວງຢາລາຍ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພົບປະແລກປ່ຽນບົດຮຽນກັນຢູ່ທີ່ແຂວງຈຳປາສັກ. ໃນວັນທີ 18 ສິງຫາທີ່ຜ່ານມາ, ຄະນະຜູ້ແທນສະພາປະຊາຊົນແຂວງຈຳປາສັກ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນຳໂດຍທ່ານ ແກ້ວລັດຕະນະ ສີຫາວົງ ຄະນະປະຈຳພັກແຂວງ, ຮອງປະທານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15, ຮອງປະທານສະພາປະຊາຊົນແຂວງ ພ້ອມຄະນະ ໄດ້ຕ້ອນຮັບຄະນະຜູ້ແທນສະພາປະຊາຊົນແຂວງຢາລາຍ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ທີ່ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ທີ່ສະພາປະຊາຊົນແຂວງຈຳປາສັກ, ເຊິ່ງນຳໂດຍທ່ານນາງ ຫວິງ ທຸຍເວິນ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງຢາລາຍ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມຄະນະ. ໂອກາດນີ້, ຄະນະຜູ້ແທນສະພາປະຊາຊົນແຂວງທັງສອງຝ່າຍ ໄດ້ເປີດກອງປະຊຸມພົບປະແລກປ່ຽນບົດຮຽນເຊິ່ງກັນແລະກັນ. ເຊິ່ງການພົບປະ, ທ່ານ ແກ້ວລັດຕະນະ ສີຫາວົງ ຄະນະປະຈຳພັກແຂວງ, ຮອງປະທານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15, ຮອງປະທານສະພາປະຊາຊົນແຂວງ ໄດ້ມີຄຳເຫັນກ່າວສະແດງການຕ້ອນຮັບຢ່າງຈິງໃຈ ຕໍ່ການມາເຄື່ອນໄຫວຢ້ຽມຢາມຂອງຄະນະຜູ້ແທນສະພາປະຊາຊົນແຂວງຢາລາຍ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ຖາມໄມຕີຈິດ, ມິດຕະພາບ ແລະ ສາຍພົວພັນຮ່ວມມືພິເສດຂອງທັງສອງຝ່າຍ, ພ້ອມ